ເຈົ້ານະ ສະບາຍດີເດີ. ສະບາຍດີສາວຍຳ. ເຈົ້າເດ້ ຊື່ວ່າຈັ່ງໃດເຈົ້ານີ້? ນ້ອຍ ສາວນ້ອຍຮ້ອຍລັກ. ເອົາ ອັນນີ້ຄືສາວຍຳ. ອັນນີ້ເຮືອນເຈົ້າບໍ່? ບໍ່ ຢູ່ໃສ? ອັນນີ້ເຮືອນເຈົ້າ. ໂດຍ ເຈົ້າຊິໄປໃສແຕ່ງຕົວງາມແທ້? ໄປທ່ຽວແກ້ງ. ໄປເຮືອນສາວເຈີ ໄປບໍ່? ໄປ ທຸກຄົນເອີຍ ໄປເອົາສາວຍຳໄປເຮືອນສາວເຈີກ່ອນ ໄປຕຳກິນເຂົ້າປຸ້ນ. ວ່າຢູ່ນັ້ນແຫຼະ ໄປທີ່ສີ່ຄົນ ໄປເອົາໝາກລະກໍ ເອົາໝາກຫຸ່ງ ປີນເອົາເລີຍເດີທຸກຄົນ. ສາວລາວມາບ້ານນີ້ພີ່ນ້ອງ ລະວັງເດີນ້ອງເອີຍ. ຂາຍໄດ້ແນ່ເນາະ. ສາວຍຳ ເຈົ້າຮຽນໜັງສືບໍ່? ບໍ່ຮຽນ ບໍ່ໄດ້ຮຽນເລີຍ. ໂດຍ ເຈົ້າເຄີຍເຮັດງານບໍ່ນ້ອງ? ບໍ່ເຄີຍບໍ່? ນຳມາເດີ ເອົາເນາະ ຫາຢູ່ງ່າຍໆ ເຂົາບໍ່ມາກໍຍັງອົດໄດ້ ມາອາທິດນີ້ຮູ້ສຶກວ່າມ່ວນຫຼາຍ. ສະແດງວ່າໝູ່ບ້ານຂອງນ້ອງນີ້ ມີແຕ່ສ່ຳນີ້ບໍ່ ໝາກຫຸ່ງບໍ່ນ້ອງ? FC ຖາມວ່າເຈົ້າເຮັດຫຍັງຕອນນີ້ສາວຍຳ? ເຮັດໝາກຫຸ່ງ ຕຳໝາກຫຸ່ງເດີ. ງານດອງບ້ານເພິ່ນ ເພິ່ນກໍບໍ່ໄດ້ໄປ. ເອົາ ເອົາ ຈັ່ງໃດຊິເອົາບັດນີ້? ບໍ່ແມ່ນງານດອງໃນບ້ານເຂົາ ເຂົາໄປງານດອງ ງານດອງຄືເກົ່າຫັ້ນແຫຼະ. ຄ່າດອງແພງບໍ່? ໝູ່ເຈົ້າຊິເອົາຜົວມື້ນີ້ ແພງບໍ່? ຈັກລ້ານ? 10 ລ້ານ. ໂອ້ 10 ລ້ານ. ເຂົາໄປຫຼິ້ນຂ້າງໃນ. ສະບາຍດີສາວເຈີຍ. ສະບາຍດີ. ຕອນນີ້ໄປໃສນີ້ນະ? ໄປເຮືອນໝູ່ບໍ່? ໂດຍ. ສາວຮຽນໄປໃສ? ໂອ້ ຢູ່ເຮືອນເນາະ. ມື້ນີ້ໄດ້ພໍ້ຄືເກົ່າເດີທຸກຄົນ. ສະບາຍດີສາວຮຽນ. ສະບາຍດີ. ນີ້ພີ່ນ້ອງ ອັນນີ້ຄືເອື້ອຍເດ້. ເອົາ ຊິພາສອງອ້າຍນ້ອງໄປຫາສາວຍຳ ເພິ່ນວ່າມີໝູ່ຄູ່ຫຼາຍເດ້ທຸກຄົນເອີຍ. ເວລາເຮົາໄປຢ້ຽມໄປຢາມ ຜູ້ສາວນັ້ນບໍ່? ເມຍເຂົາ. ໂອ້ ເມຍເຂົາກໍງາມເນາະ. ຢອກເດີທຸກຄົນ. ໂອ້ ສາວຫຼາຍເດີທຸກຄົນເອີຍ. ນີ້ພີ່ນ້ອງ ອັນນີ້ກໍຄືສາວເຂດຊົນນະບົດ ໝູ່ບ້ານນີ້ເດີທຸກຄົນ. ມີແຕ່ສາວສວຍໆງາມໆເລີຍພີ່ນ້ອງ. ອັນນີ້ບໍ່ໝູ່ເຈົ້ານະ? ສະບາຍດີເດີ. ສະບາຍດີສາວຍຳ. ເຈົ້າເດ້ ຊື່ວ່າຈັ່ງໃດເຈົ້ານີ້? ນ້ອຍ ສາວນ້ອຍຮ້ອຍລັກ. ເອົາ ອັນນີ້ຄືສາວຍຳ. ອັນນີ້ເຮືອນເຈົ້າບໍ່? ບໍ່ ຢູ່ໃສ? ອັນນີ້ເຮືອນເຈົ້າ. ໂດຍ ເຈົ້າຊິໄປໃສແຕ່ງຕົວງາມແທ້? ໄປທ່ຽວແກ້ງ. ໄປເຮືອນສາວເຈີ ໄປບໍ່? ໄປ ທຸກຄົນເອີຍ ໄປເອົາສາວຍຳໄປເຮືອນສາວເຈີກ່ອນ ໄປຕຳກິນເຂົ້າປຸ້ນ ໃຫ້ນ້ອງຕຳເຂົ້າປຸ້ນເດີທຸກຄົນ. ເອົ້າ ຜູ້ໃດນີ້ນະ? ກ່ອນໄໝ? ເນົາ ເນົາລະບັດນະ. ເອົາ ຕອນນີ້ສາວຮຽນເພິ່ນຄາວຽກກ່ອນນະທຸກຄົນ ເຮົາເມືອກ່ອນ. ຟ້າ ອັນນີ້ຄືຜູ້ສາວເດີທຸກຄົນ ຜູ້ສາວຫຼາຍເລີຍໝູ່ບ້ານນີ້ທຸກຄົນເອີຍ. ມີແຕ່ສາວສວຍໆເດ້ ສາວລາວບ້ານທາເທ ເປັນໝູ່ບ້ານນອກກາກຈາກຕົວເມືອງໜອງເຮົາ. ລະວັງໄດ໋ ຕຳກົກມະມ່ວງນີ້ຫັກເດ້ນ້ອງເອີຍ. ຜູ້ສາວຫຼາຍເລີຍ ຫຼາຍເດ້ຜູ້ສາວບ້ານນີ້ເດ້. ຮະ? ມີເບີ 1 ເບີ 2 ເບີ 3 ເລືອກເອົາເລີຍ. ເບີອີກເນາະ ມີເບີເດ້. ສະບາຍດີເດີ. ຕາມາຜູ້ສາວຫຼາຍຄົນນີ້ ມີແຕ່ຜູ້ສາວສວຍ. ເອົາ ອັນນີ້ຜູ້ສາວມາຫຼາຍລະ. ສະບາຍດີເດີ ສາມສີ່ຄົນ. ໃສ່ເຂົ້າປຸ້ນນະ ບ່າວວົງເອົາມາໄໝ? ໃຫ້ນ້ອງຕຳກ່ອນ. ລືມແລ້ວ. ບໍ່ແມ່ນນ້ອງຕຳເຮົາເດ້ ຕຳເຂົ້າປຸ້ນເດ້. ຜູ້ໃດຊິຕຳເຂົ້າປຸ້ນນະ? ນີ້ລະ ໃຫ້ນ້ອງເພິ່ນຕຳ. ສວຍໆເລີຍທຸກຄົນ. ບໍ່ແມ່ນຢຳຢີຫົວໃຈ. ຕອນນີ້ນ້ອງກໍຊິເອົາສາດປູສາດກ່ອນ. ຜູ້ສາວນັ່ງຢູ່ນີ້ບໍ່? ສະແດງວ່າມື້ນີ້ຜູ້ສາວຫ້າຫົກຄົນເດ້ເນາະ ມື້ນີ້ເນາະ. ແມ່ນ. ຍັງລໍຖ້າສາວຮຽນຍັງບໍ່ທັນໄດ້ມາ. ໂອ້ ຜູ້ສາວນີ້ຊິນອນຢູ່ນີ້. ເຂົາເຮັດຫຍັງສຽງຕູ້ບ້ານເຈົ້າທຶມໆເນາະ? ເຂົາເຮັດຫຍັງ? ເຂົາໄປຂໍສາວຍຳ. ໂອ້ ບໍ່ແມ່ນເຂົາເຮັດງານດອງບໍ່ລະ? ມື້ນີ້ບໍ່ ຢູ່ບ້ານເຈົ້າບໍ່? ເຂົາໄປສ່ອງນາງບໍ່? ໄປດອງ. ໂອ້ ມີງານດອງ ມີງານດອງ. ຂ້ອຍບໍ່ໄປ ບໍ່ມີລົດ ບໍ່ມີລົດໄປ. ໄປດອງ ໄປດອງ. ບໍ່ໃຈຂີ່ຄົນດຽວມື້ນີ້. ເອົາ ມື້ນັ້ນໄດ້ພໍ້ສາວຍຳ ສາວຍຳກະຊິໜີປະບ່າວອຳຕາ ມາມື້ນີ້ກະຄືນ້ອງໃຈດີເດີທຸກຄົນເດີ ເພິ່ນກະມາຢ້ຽມມາຢາມ ຢູ່ເຮືອນຢູ່ຊານສາວເຈີຍເລີຍທຸກຄົນ. ຕອນນີ້ເຮົາກະຊິໃຫ້ນ້ອງໆຕຳເຂົ້າປຸ້ນ ຫຼືວ່າຂະໜົມຈີນກ່ອນທຸກຄົນ ມາຢ້ຽມມາຢາມ. ມາມື້ນີ້ຜູ້ສາວກະຫຼາຍໆຄົນເລີຍທຸກຄົນເດີ. ສະບາຍດີສາວຈອນນີ. ສະບາຍດີເດີ. ມ່ວນເນາະ ສຽງເພງເຈົ້າເນາະ. ນີ້ທຸກຄົນ ສາວລາວສາມຄົນ ສີ່ຄົນ ຫ້າຄົນ ຫົກຄົນ. ອ້າວ ພາສາມັງກອງທາງນີ້ກ້ອຍເດີເອີຍ. ເພິ່ນວ່າຢູ່ນັ້ນແຫຼະ ໄປທີ່ສີ່ຄົນ ໄປເອົາໝາກລະກໍ ໄປເດັດໝາກຫຸ່ງກ່ອນ. ໂອ້ ໄປເອົາໝາກຫຸ່ງທຸກຄົນ ດຽວເຮົາຊິພາທຸກຄົນມາ ຜູ້ສາວສີ່ຄົນເດີທຸກຄົນເອີຍ ຜູ້ສາວສວຍ ບ້ານທະເທ. ໃສອາຫົງນະ? ໄປເບິ່ງອາຫົງກ່ອນ. ນ້ອງເພິ່ນວ່າ ນີ້ໆໆ ເບິ່ງໝາກຫຸ່ງ ເອົາໄດ້ຢູ່ ໝາກລະກໍ. ໄປ ສາວຍຳ ຈະປີນເລີຍ ປີນເອົາເລີຍ. ເອົາ ຕອນນີ້ໃຫ້ຜູ້ສາວເອົາໝາກຫຸ່ງກ່ອນເດີທຸກຄົນເດີ. ເຈົ້າຊິຂຶ້ນເລີຍບໍ່ ສາວເຈີ? ໂອ້ ຂຶ້ນດີເດ້ນ້ອງເອີຍ. ເບິ່ງພຸ້ນນ້ອງ ຜູ້ສາວເອົາໝາກຫຸ່ງ ປີນເອົາເລີຍເດີທຸກຄົນ. ສາວລາວມາບາດນີ້ພີ່ນ້ອງ ລະວັງເດີນ້ອງເອີຍ. ບໍ່ເປັນຫຍັງດອກ ອ້າຍຢູ່ຂ້າງໆ. ຖ້າຕົກກໍຄືອ້າຍຊິຮັບຢູ່. ເບິ່ງຜູ້ສາວ ສາວເຂດຊົນນະບົດນີ້ຫຼາຍໆຄົນນີ້ເກັ່ງເດ້ທຸກຄົນ ຂຶ້ນກົກໄມ້ໄດ້. ເຈົ້າກໍຂຶ້ນໄດ້ບໍ່? ຂຶ້ນບໍ່ເປັນ ຂຶ້ນບໍ່ເປັນເນາະ. ໂດຍ ມັນສູງຫຼາຍເດ້. ຮັບເດີ ຮັບເດີ. ຍັງສາວຮຽນ ເຈົ້າບໍ່ກັບບ້ານເລີຍບໍ່ເຈົ້ານະ? ຢູ່ນຳຜູ້ດຽວເລີຍ. ເອົາ ເອົາ ເບິ່ງທຸກຄົນ ສາວລາວ ຕອນນີ້ນ້ອງສາວເພິ່ນກະ ເພິ່ນໄປຕ່ອຍໝາກຫຸ່ງ ເອົາໝາກຫຸ່ງກ່ອນ. ເອົາ ຄ່ອຍຮັບດອກຈັກໜ້ອຍ. ເພິ່ນວ່າສະແລະເຈາະຕົກໃສ່ເດ້. ຮຽບຮ້ອຍ. ໂອ້ ໄປທາງພຸ້ນ. ພໍດີແລ້ວ ພໍດີແລ້ວ ພໍດີແລ້ວ. ເກືອບ ສະແດງວ່າຜູ້ສາວນີ້ມັກກິນແຕ່ສອງໜ່ວຍເນາະ. ໝາກຫຸ່ງກໍສອງໜ່ວຍ ຫຼາຍໜ່ວຍກໍບໍ່ເອົາ ເພິ່ນວ່າ. ທຸກຄົນ ສາວລາວທີ່ນີ້ກໍໃຈດີເນາະທຸກຄົນເອີຍ ມາແລ້ວກໍເພິ່ນບໍ່ມີແນວຢູ່ ຫາຢູ່ຫາກິນ. ຕອນນີ້ເຮົາກະຊິເອົາໝາກຫຸ່ງກ່ອນ ເຮົາກະຊິພານ້ອງເຮັດເຂົ້າປຸ້ນ ຕຳເຂົ້າປຸ້ນ. ອີ່ພໍ່ອີ່ຫຍັງ? ໄປໃສ? ປາແດກ. ໄປ ເຮົາເມືອ ເຮົາເມືອພຸ້ນເລີຍ. ເອົາ ຕອນນີ້ເຮົາໃຫ້ສາວຍຳເມືອກ່ອນ ຮ້ອນຫຼາຍ. ໜັກບໍ່ສາວຍຳ? ໃຫ້ເລີຍເດ້ 20 ພັນ. ເອົາ ທີມງານເຮົາຄົນໜຶ່ງກໍຈີບຜູ້ສາວ ລະວັງເດີ ສາວຈອນນີ ລາວຈີບແລ້ວລາວເອົາເມືອເລີຍເດ້. ເອົາ ທຸກຄົນເອີຍ ຕອນນີ້ກໍຄືສາວເຈີເພິ່ນກໍໄປຊື້ປາແດກກ່ອນ ໃຫ້ນ້ອງໆຕຳເຂົ້າປຸ້ນ. ນີ້ ອັນນີ້ເປັນເຮືອນສາວເຈີທຸກຄົນເອີຍ ໄປມື້ນັ້ນກໍໄດ້ພໍ້ອີ່ແມ່. ຄັກອີ່ຫຼີບັນໄດນີ້ທຸກຄົນເອີຍ. ເຈົ້າກໍຕຳເປັນບໍ່ ສາວຍຳ? ຕຳໄດ້ຢູ່ເນາະ. ເອົາ ຢູ່ໃສບ່ວງເດ້? ບໍ່ມີບ່ວງເຮືອນຂອງນ້ອງ. ນີ້ ນີ້ບ່ວງ. ເອົາ ຕອນນີ້ກໍຄືນ້ອງສາວເພິ່ນກະຊິເອົາອອກເປືອກໝາກຫຸ່ງກ່ອນນະທຸກຄົນ. ວິຖີຊີວິດສາວລາວມີແຕ່ຄົນສວຍໆງາມໆ ຂາຍໄດ້ເນາະ. ສາວຍຳ ເຈົ້າຮຽນໜັງສືບໍ່? ບໍ່ຮຽນ ບໍ່ໄດ້ຮຽນເລີຍ. ໂດຍ ໂອ້ ເຈົ້າເຄີຍເຮັດງານບໍ່ນ້ອງ? ບໍ່ເຄີຍບໍ່? ໂອ້ ກໍຄືນ້ອງເວົ້າລາວຖະໜັດເລີຍທຸກຄົນເດ້ ນ້ອງເວົ້າທຸກຄົນຄືສຳນຽງລາວເລີຍ. ເວລາກາງຄືນເຈົ້າໄປນອນຢູ່ນີ້ບໍ່? ໂດຍ ອໍ ນອນກັບໝູ່ ນອນກັບໝູ່ເນາະ ນອນນຳກັນສາມຄົນ. ນນີ້ຄືສາວຍຳເພິ່ນກໍຊິຕຳບັກຫຸ່ງໃຫ້ກິນທຸກຄົນ. ວັນນີ້ມີຜູ້ສາວຫົກຄົນ ໂອ້ ຄົນຫຼາຍເລີຍ. ມາຄັ້ງທີສອງ ຜູ້ສາວຫຼາຍໆເລີຍທຸກຄົນ ເຂົາເຈົ້າມາຫາເດ້. ເຫັນບໍ່ ຜູ້ບ່າວນີ້ເຫັນຄະແນນຜູ້ສາວງາມນີ້ຢາກຈີບໂລດເດ້. ສາວຈອນນີ້ມາຊ່ອຍສາວຍຳນີ້ເດີ. ຂາວນີ້ເນາະ ສາວ ຄືຄົນຢູ່ໃນເມືອງເນາະ. ແມ່ນ ໂຕຂາວເດ້ເຈົ້າ. ຈະກິນຫຍັງເນາະ? ກິນປາ ກິນປາກັບດັກແດ້. ເອົາ ເອົາ ລະວັງເດີນ້ອງເອີຍ. ຕຸລະໄນ ຕະກະໄນມັນ FC. ບໍ່ໄດ້ຮ້ອນບໍ່? ຮ້ອນເນາະ. ຮ້ອນກໍອົດເອົາເນາະ ຫາຢູ່ນີ້ຍາກ ເຂົາບໍ່ມັກກໍຍັງອົດໄດ້. ເຂົາບໍ່ມີໃຈກໍຍັງ ມາອາທິດນີ້ຮູ້ສຶກວ່າມ່ວນຫຼາຍ. ສະແດງວ່າໝູ່ບ້ານຂອງນ້ອງນີ້ ມີແຕ່ສ່ຳນີ້ບໍ່ ໝາກຫຸ່ງບໍ່ນ້ອງ? ມາແຕ່ສ່ຳນີ້ເດີທຸກຄົນ ໝາກຫຸ່ງເດີທຸກຄົນ ໝູ່ບ້ານຂອງນ້ອງເດີພີ່ນ້ອງເອີຍ. ແບບຊ່ວງນີ້ມັນກໍຊີວິດໝາກຫຸ່ງ ອັນນີ້ກໍແມ່ນເນາະ ນີ້ແມ່ນເດ້ ອັນນີ້ກໍແມ່ນ ແຕ່ມັນບໍ່ດົກເລີຍ. ເອົາມີດ ບໍ່ຖະໜັດບໍ່? ບໍ່ຖະໜັດມີດ. ຄັນຖ້າເອົາມີດປາດນີ້ເບິດເລີຍ ບໍ່ໄດ້ກິນເລີຍ. ໂອ້ຍ ທຸກຄົນ ສ່ວນຫຼາຍຈະຂູດ ຂູດໄດ້ ຂູດເອົາແບບນີ້ ແຖວນອກເຮົາຈະຂູດ ຂູດເອົາ ແຕ່ວ່າແບບຈັກນີ້ກໍບໍ່ຖະໜັດເດ້ ສ່ວນຫຼາຍຈະເອົາແນວຂູດມາຂູດ. ສອງໜ່ວຍ ຜູ້ສາວກໍສອງຄົນ. ໄປໃສເບິດໝູ່ເຈົ້າ? ໄປເອົາຜັກ ເອົາຜັກກິນ ໄປຫາຄົນທີ່ໃຊ່ ໄປຫາຄົນທີ່ເສົ້າ ໄປຫາຜັກກິນກັບເນາະ. ໝາຍຄວາມຈັ່ງໃດ? ອັນຕະຣຽບບໍ່? ຕະຕິ ຕິວນະເອັນຈັ່ງໃດ? ອັນນີ້ເຂົາວ່າແລ້ວ ເອັນມັນເດີອາຈານ ອາຈອນ ຕິແປະ ນຳເບຍ ນຳເບຍອາຈານເດີ ເບິ່ງຫັ້ນ ອາຈານ ອາຈານ ເອີ ສາວຍຳຊື່ເຈົ້າເນາະ. ໂດຍ ສາວອາຍຳ ສາວອາຈອນ. ມື້ນັ້ນສາວອາຈອນນີ້ລອຍນ້ຳເກັ່ງເດ້. ເປັນຫຍັງເຈົ້າມື້ນັ້ນຄືບໍ່ໄດ້ໄປອາບນ້ຳສາວຍຳ? ອາບນ້ຳຢູ່ທາງ. ເອີ ເອົາຫຼານ ເອົາຫຼານມື້ນັ້ນ. ຂ້ອຍ ສາວໄທ ຂ້ອຍ ເຈົ້າອາບນ້ຳອາບຢູ່ບໍ່ ຢູ່ທາງບໍ່? ເຊລະນອງເນາະ ເອົາເຊລະນອງພຸ້ນເດ້ ນີ້ແຫຼະ ເຊລະນອງ ໃກ້ບໍ່? ບໍ່ໄດ້ໃກ້ປານໃດ. ມັນໃກ້ບໍ່ ຫຼືວ່າໄກ? ບໍ່ໄດ້ໃກ້ ໃກ້ນີ້ບໍ່? ເຈະໆ ນີ້ບໍ່? ເອີ ເອີ ຕ້ອງເວົ້າພາສາເຮົາ ເຂົາຈະເຂົ້າໃຈ. ດຽວເຂົ້າໃຈເລີຍ. ເຮັດແຕ່ດັງປະລຽວເລີຍ ຍາວເອີຍ ມາຍາວເລີຍ ກັນເສີນດັງ. ຄຳວ່າໄກ່ນີ້ມັນຫຼາຍ. ເອົ້າ ຂ້ອຍຖາມ ລາວວ່າບໍ່ໄດ້ຮຽນໜັງສື. ເຈົ້າຮຽນເລີຍ. ມີລອ ເຈົ້າ ບ້ານເຈົ້ານີ້ເຂົາແບນ ເຂົາລ້ຽງເນາະ ເຂົາບໍ່ປ່ອຍ. ເຮົາໄດ້ມາຮຽນຈົບ ປ.4 ເອີ ຕັ້ງແຕ່ຮຽນນັ້ນລະ ຢ່າລືມເຮົາຊິ. ມີເບຍພ້ອມຢູ່ນະ. ຢູ່ໃນ? ຜົມກິນເບຍໄມ່ໄດ້ແລ້ວຄັບ. ມີເບຍ ໃຫ້ຕະເຈົ້າເລີຍ ໄທກັນ ໃຫ້ຕະໃນແທ້ຫຼອກວະ ຝຣັ່ງເນາະ. ເນາະ. ຍັນໂຣ ເອົາ ເຮັດ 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 ສະຍອມເຮັດ ເຮັດແຮງໆເລີຍ ໃຫ້ມັນອອກເບິດ ໃຫ້ມັນອອກໄວໆ. ເອົາ ສາວຈອນນີ້ເພິ່ນວ່າຂ້ອຍບໍ່ຖະໜັດ ເພິ່ນກໍຊິເອົາມີດມາປາດ ປາດເດ້ທຸກຄົນ. ວິທີນ້ອງຕຳບັກຫຸ່ງນີ້ ນ້ອງໃສ່ຫຍັງແດ່? ຮະ ໃສ່ປາແດກບໍ່? ໂດຍ. ມີໝາກເລັ່ນຜັກຕຽມເນາະ ໃສ່ເນາະ. ເອີ ກິນແບບງ່າຍໆເລີຍ. ເຈົ້າຈະບອກແປ້ງ ເຈົ້າ ແປ້ງມືເຈາະ ເຈາະບໍ່? ແປ້ງມາເຈາະ ເຈົ້າແປ້ງກ່ອຍ. ແປ້ງມັນເຈາະ ມັນເຈາະເປັກນົວ. ມັນແຫຼະ ມັນແຫຼະຈາແລ້ວນະ ຊຸຍ ແລ້ວກໍເຂົ້າປຸ້ນ. ຕອນນີ້ສາວຮຽນກໍມາເຮືອນຄືກັນເດ້. ເພິ່ນວ່າມີໝູ່ຄູ່ມາຫາຫຼາຍໆ ຄັນບໍ່ກັບກໍບໍ່ໄດ້. ມື້ນີ້ມີຜູ້ສາວຫຼາຍເລີຍທຸກຄົນເລີຍ. ເຈົ້າກໍມາຫຼິ້ນມາແອ່ນຢູ່ເຮືອນຢູ່ຊານເດ້. ເອົາຫຍັງສາວຈອນ? ກະໂຕະ. ກະໂຕ້. ອ້າວ ຕອນນີ້ນ້ອງສາວເພິ່ນກະຊິຂູດມໍລະກໍ ໝາກລະກໍ. ໄດ້ຕະ ເອົາໄປໄດ້ໄຫນລະ ພວກເຢະ. ເອົາ ເອົານອນ ນອນໄປວ່າຫຍັງ ເອົານອນ ນອນນະ ໄມ້ຂູດບໍ່? ຊິຕຳໝາກລະກໍ. FC ຖາມວ່າເຈົ້າເຮັດຫຍັງຕອນນີ້ ສາວຍາມ? ເຮັດໝາກຫຸ່ງ ຕຳໝາກຫຸ່ງເດີ. ເພິ່ນກໍຊິຕຳໝາກຫຸ່ງໃຫ້ກິນ. ຜູ້ໃດຢາກກິນຕຳໝາກຫຸ່ງມາບ້ານທ່າເທ. ບ້ານທ່າເທບໍ່? ບ້ານທ່າເທ ເຝົ້າມັງກອງ. ສ່ວນຫຼາຍງາມຍ້ອນນ້ອງກິນປາຂະຫຍອງໃນເຂດນີ້ເດ້. ປາຂະຫຍອງ ດັກແດ້ ກິນຂີ້ເຫຼັກ ມັນຫຼາຍໝູ່ບ້ານນີ້ທຸກຄົນ. ຂະໜາດຢູ່ເຮືອນຍັງແດດເນາະ ໃສ່ໝວກຕະຫຼອດ. ໂຄດລະໝວກ. ສາວອາຍຳເດີ. ເພິ່ນວ່າຮ້ອນເດ້. ຮ້ອນໂລດ. ເອົາ ມາແລ້ວບັດນີ້. ສາມຄົນນີ້ໄປໃສ? ຜູ້ສາວສາມຄົນຄືບໍ່ເຫັນມາ? ໄປຊື້ປາແດກ. ໂດຍ. ຊື້ປາແດກ ໄປເອົາຜັກ ເອົາຜັກນີ້ເນາະ ກິນຕຳໝາກຫຸ່ງ. ຕອນນີ້ນ້ອງກໍຊິຂູດໝາກຫຸ່ງບໍ່? ເຂົ້າປຸ້ນນີ້ບໍ່ໄດ້ຂຶ້ນບໍ່? ເຂົ້າປຸ້ນບໍ່? ສາວຍຳ ສາວຈອນນີ ມື້ນີ້ ເຂົ້າປຸ້ນຢູ່ໃສ? ສາວຍຳ. ພາສາບ້ານເຈົ້າເອີ້ນວ່າຈັ່ງໃດ ເຂົ້າປຸ້ນນະ? ຕຳໝາກຫຸ່ງ. ເຂົ້າປຸ້ນ ເຂົ້າປຸ້ນຄືກັນເນາະ. ອໍ ຂ້ອຍກໍຄິດວ່າເຂົ້າປຸ້ນ ເຂົ້າໂດຍ. ນຶກວ່າຂະໜົມຈີນ ບໍ່ແມ່ນເນາະ. ອ້າວ ຜູ້ບ່າວອີກໄດ໋. ໂອ້ ນີ້ ຂ້ອຍກຳລັງຕຳໝາກຫຸ່ງເດີ ຢ່າພາວ. ມີສັນຍານເນາະ. ໂອ້ ເພາະວ່ານີ້ສັນຍານດີເນາະ. ແມ່ນກ່ອນ. ອັນນີ້ຄືຫ້ອງນອນບໍ່? ຫ້ອງນອນຜູ້ສາວ ຫ້ອງນອນສາວໂສດເດ້. ມາຫ້ອງນອນທາງຫຼັງກໍມີ. ນີ້ ສາວເຈີຍມາແລ້ວ. ບໍ່ຢາກອອກນ້ຳຕານ. ບໍ່ມີນ້ຳຕານບໍ່? ຊາວຝັນນ້ຳຕານ ນ້ຳຕານຂະໜົມປືດເລີຍ. ປືດແລ້ວນີ້ເຈ້. ເຈົ້ານັ້ນແນ່ລະງຽມ ປາແດກລະງຽມເຈ້. ເຮັດຈັ່ງແກ້ວເລີຍ ຈັ່ງແກ້ວ. ຂຸດໆ ບໍ່ໄດ້ຈັກບໍ່? ເອົາມາເດ້ ຜູ້ສາວຫຼາຍຄົນແລ້ວບັດນີ້ທຸກຄົນເດ້. ສີ່ຄົນ ສາມຄົນ ຊື່ຜູ້ບ່າວ ເອົາ ສາມຄົນ. ສາວຍາມມີໝູ່ໂທນຳເພິ່ນວ່າ. ຜູ້ໃດເຈົ້າຂອງເຮືອນ? ສາວຍາມ ສາວເຈີຍ ສາວເຈີຍ ກັບສາວຮຽນເນາະ. ຮຽນເຈີຍບໍ່? ຈຳ ເຈີຍໄປເກີຍ. ອາຍາມກວ້າງ. ເອົາ ຂູດຍາວໆໂລດເນາະ. ຍາວ ໆ ຍາວ ໆ. ເພິ່ນນີ້ ເພິ່ນວ່າເຮັດ ຂ້ອຍມັກເຮັດຄ່ອຍໆເດ້ອ້າຍເອີຍ. ເຮັດແຮງນະມັນເຈັບເນາະ ເຈັບມືເດ້. ຈະຊື້ແນວໃດ? ຕ້ອງເຮັດຄ່ອຍໆຂູດຄ່ອຍໄປ. ສາວສຸກ ສາວສຸກອີກ ສາວສຸກບໍ່? ສຸດ ສຸດ. ອໍ ແມ່ນສາວສຸກ ສຸດແລ້ວ ສຸດແລ້ວ ສຸດແລ້ວ. ເອົາ ຊີມກັນຍັງ? ສາວບ້ານໃດເນາະ? ນີ້ມັກເຫຼັ້ນບໍ່? ມັກເຫຼັ້ນ. ບ້ານຕາເທເດີ ສາວບ້ານຕາເທ ສະບາຍດີ ບ້ານຕາເທຄົນງາມ. ຢາກໃຫ້ພີ່ສາວເຕັ້ນອັນນັ້ນ ສາວລັງ ສະບາຍດີ ສາວມອງຄົນສວຍ ກະປຸງ ສາວວັງ ອັນນີ້ເຈົ້າຂອງເຮືອນເນາະ ຊື່ເພງ ສາວເຈີຍເດີ ທຸກຄົນເດີ ຈຳເຈີຍ ຈຳເຈີຍ ຈຳເຈີຍ. ມີແຕ່ຄົນ ຫຼາຍຂະໜາດ ໃຈດີ ໃຈດີ. ສາວໂສດ ສາວໂສດທີ່ນີ້ເຂົາເຈົ້າຈະຢູ່ລວມຕົວກັນເນາະ. ວັນນີ້ຈະເປັນງານດອງບ້ານເພິ່ນ ເພິ່ນຈະບໍ່ໄດ້ໄປໃສ. ແມ່ນບໍ່ງານດອງ? ບໍ່ແມ່ນເນາະ. ບໍ່ແມ່ນບໍ່? ໃນໝູ່ບ້ານ ງານຊົງເຈົ້ານາງ ມັນກໍງານດອງຄືເກົ່າຫັ້ນແຫຼະ. ເຂົາໄປງານດອງ ໄປດອງງານດອງ. ເອົາ ເອົາ ມັນໄດ້ຊິເອົາບັດນີ້. ບໍ່ແມ່ນງານດອງໃນບ້ານເຂົາ ເຂົາໄປງານດອງ ງານດອງຄືເກົ່າຫັ້ນແຫຼະ. ຄ່າດອງແພງບໍ່? ໝູ່ເຈົ້າຊິເອົາຜົວມື້ນີ້ ແພງບໍ່? ຈັກລ້ານ? 10 ລ້ານ. ໂອ້ 10 ລ້ານ. ຄ່າດອງ 10 ລ້ານ. ສາວຍຳ ເຈົ້າເດ້ ສາວຍຳ ແພງບໍ່ຄ່າດອງສາວຍຳ? ແຊບໆ ມາເດີ ມາເດີ. 10 ລ້ານ ລົບອີກເພິ່ນວ່າລ້ານໜຶ່ງ ຍັງເຫຼືອ 9 ລ້ານ. ອັນນີ້ຜູ້ນີ້ ອ້າວ ນີ້ສາວຮຽນກໍມາແລ້ວ. ປ້າ ເບິ່ງທຸກຄົນ ຍາວໆແທ້ນີ້ນະ. ໄມ້ຂະຍຸງແນ່ ໄມ້ຂະຍຸງ ແກ່ນໄມ້ຂະຍຸງ. ປັດຕົກຄືຈະເບິດຕົ້ນເລີຍເນາະ. ນີ້ເຫັນບໍ່ ຄົນຖະໜັດ. ຂຸນຂະໜາດຕົວຈັ່ງຊີ້ເນາະ. ໂອ້ ສາວເຈີຍ ສາວເຈີຍ ສະແດງວ່າ ສາວເຈີຍເປັນແມ່ຄ້າເດ້. ໂອ້ ແມ່ຄ້າ ຂາຍສົ້ມຕຳບໍ? ຂາຍສົ້ມຕຳ. ຫຼັງຈາກກໍບໍ່ໄດ້ເບິ່ງກໍໄດ້ເນາະ. ເວລາມີງານດອງນີ້ ເພິ່ນຕ້ອງມາຂາຍຕະຫຼອດເລີຍເດ້. ກໍໄດ້ກັນມາ ແມ່ຄ້າຂາຍຕຳບັກຫຸ່ງ. ສາວຮຽນ ເຈົ້າບໍ່ໄດ້ກິນນ້ຳບໍ່? ຫົກຄົນ. ນີ້ ເອົາ ເລືອກແລ້ວເດີທຸກຄົນເອີຍ. ຜູ້ສາວມີແຕ່ຄົນງາມໆ ຫົກຄົນ ມື້ນີ້ມີແຕ່ສາວອາຍຸ 16 ປີເບິດພີ່ນ້ອງ. 17 ຜູ້ໃດສູງທີ່ສຸດຢູ່ນີ້ນະ? ສ່ຳກັນ ສ່ຳກັນບໍ່? ວ່າກໍຄືເຈົ້ານີ້ລຸ້ນດຽວເນາະ ສາວລຸ້ນດຽວກັນ. ໂອ້ 16 17 ປີ ປະມານສ່ຳນີ້ແຫຼະ. ໂອ້ຍ ມາເກີນບໍ່ຈະໃຈບໍ່ທັນຕາ. ນີ້ ຜູ້ໃດເຄີຍໄປຖ່າຍ ສາວນີ້ບໍ່? ສາວສຸດ. ແມ່ນ ໝາກຫຸ່ງຂອງນ້ອງໜ້ອຍອີ່ຫຼີ ໜ້ອຍອີ່ຫຼີ. ແຕ່ຜູ້ສາວນີ້ຫຼາຍ ເບິ່ງນີ້ຜູ້ສາວນີ້ ໂອ້ ຄົນຫຼາຍເລີຍ ຜູ້ສາວມາກິນມື້ນີ້. ຜູ້ສາວເຫັນທີ່ເຮົາມາຫາມື້ນີ້ ຜູ້ສາວມາຫຼາຍເລີຍທຸກຄົນເລີຍ. ເລື່ອງນ້ອງກໍແປກຢູ່ ເອົາຜ້າຫົ່ມເລີຍເດ້. ຕົວໃນຫ້ອງນີ້ກໍບໍ່ມີປະຕູນະ. ໄປເລີຍ ໄປເລີຍ. ເວລາຜູ້ບ່າວມາຫຼິ້ນມາແອ່ນກໍຄືເຂົ້າອີກ ເຂົາໄປຫຼິ້ນຂ້າງໃນ. ແມ່ນ ຕ້ອງຫຼິ້ນຂ້າງໃນບໍ່? ເອົາ ຜູ້ສາວສວຍໆ ຈົບໆ ງາມໆ ເດີທຸກຄົນ. ຜູ້ສາວຫົກຄົນ ຜູ້ບ່າວສາມຄົນ ກິນໝາກຫຸ່ງໜ່ວຍໜຶ່ງນ້ອຍໆ ນີ້ທຸກຄົນເດ້. ໝູ່ບ້ານນ້ອງບໍ່ມີໝາກຫຸ່ງກິນພີ່ນ້ອງເອີຍ. ຍາມນີ້ມັນຫາຍາກເນາະ ຫາຍາກແລ້ວ. ປົກກະຕິນ້ອງມັກກິນໂຕໃຫຍ່ໆ ຍາວໆ ເດ້ ແຕ່ອັນນີ້ມັນນ້ອຍໆ ສັ້ນໆ ກໍກິນໄດ້ ມັນເບິດ ຫາຍາກເລີຍ. ເປີດເພງຟອມເນາະ ເອົາ ຈັດໄປ. ເຕັ້ນໆ ເຕັ້ນໆ ເຕັ້ນໆ. ຢູ່ໃສນໍ? ໂອ້ ອັນນີ້ຄືຢູ່ເມືອງນອງເດີ ຢູ່ເມືອງນອງ. ມີບໍ່ ມີສາວຄອກ ອີຫຍັງ ສາວຄອກ ສາວເລີດ ມີບໍ່ບ້ານເຈົ້າບໍ່? ມີບໍ່ສາວເລີດ? ສາວເລີດມີບໍ່? ບໍ່ມີເດີ ທາງນີ້ບໍ່ມີເດີອ້າຍເດີ. ມີແຕ່ສາວຢຳ ສາວຢຳ ສາວເຈີດ ສາວຢຳ ສາວຈອນ ສາວຮຽນ ສາວເຈີດ ສາວຫຍັງ ສາວສຸດ ທາງນັ້ນ ສາວນ້ອຍ ສາວນ້ອຍ. ຜູ້ໃດສາວນ້ອຍ? ທາງຫຼັງນະ ສາວນ້ອຍ ສາວນ້ອຍ ຫຼາຍ ນ້ອຍ ຫຼາຍຄົນ ນ້ອຍບໍ່? ຫຼາຍຄົນ ນ້ອຍຫຼືນ້ອຍ? ນ້ອຍ ນ້ອຍເນາະ ນ້ອຍ ໂຕລາວໃຫຍ່ເນາະ ຊື່ນ້ອຍ ຊື່ລາວນ້ອຍຊື່ ຈັກໂມງແລ້ວສາວຮຽນ ຕອນນີ້ໂມງເຈົ້າ? ເອົາ ດຽວປາຍໄດ້ 12 ໂມງເວັນ. ມັນມົນເດ້ 12 ໂມງເວັນ. ເບິ່ງທຸກຄົນ ສາວຮຽນຕຳນີ້ ເພິ່ນປີນຫຼັງໃສ່ເດ້. ເພິ່ນວ່າຄັນຖ້າປີນໜ້າໃສ່ນີ້ ຖືກສາກເພິ່ນຍາວແຮງເລີຍ. ສາກກໍສາກແກ່ນໄມ້ຂະຍຸງຂ້າງແນ່ເດ້ທຸກຄົນເດ້. ເອົາ ຈັດ ບັດນີ້ສາວຈອນ ຟ້ອນເລີຍເດີເຈົ້າ. ມັກເພງເດັ່ນເນາະ. ມັກເຕັ້ນ ມັກເຕັ້ນ. ຄັນເວລາມີງານດອງນີ້ ເຈົ້າໄປເຕັ້ນບໍ່? ເນາະ ຈ້າງບໍ່? ເຂົາຈ້າງບໍ່? ອ້າວ ອັນນີ້ເປັນເຮືອນຂອງສາວຮຽນເດ້. ສາວຮຽນບໍ່? ເອີ ຮຽນຈົບມັດທະຍົມປາຍພຸ້ນໄດ໋ ເພິ່ນວ່າ. ອໍ ສາວຮຽນກັບສາວຫຍັງ? ສາວຍຳ ສາວເຈີຍບໍ່? ສາວເຈີຍ ເປັນສອງອ້າຍນ້ອງ ສອງອ້າຍນ້ອງ. ໜ້າບໍ່ຄືກັນເນາະ. ບໍ່ຄືກັນ. ຜູ້ນີ້ພັດໜ້າມົນສາວຮຽນ. ເຄີຍຕຳຢູ່ບໍ່? ເຄີຍ ເຄີຍເນາະ ເຄີຍຕຳຂາຍຢູ່ເນາະ. ໂອ້ ເຊື່ອຢູ່ຄັນຊັ້ນ ເຊື່ອຢູ່ເນາະ ໜ້າຊິແຊບຢູ່ ອະລ່ອຍຢູ່. ສ່ວນຫຼາຍນີ້ບ້ານເຮົາລ້າງຖ້ວຍລ້າງຈານນີ້ບໍ່ມີສະໄລເດ້ທຸກຄົນເດ້ ໃສ່ແຕ່ໃຈຢ່າງດຽວລ້າງເນາະ. ໃສ່ໃຈມັນກໍງາມຢູ່ ມັນກໍສະອາດຢູ່ ເພາະວ່າຢູ່ຊານນ້ອງ ນ້ອງກະຊິຢ້ານບໍ່ເອົາໄວ້ນ້ຳຢູ່ໃນເຮືອນຄົວເລີຍທຸກຄົນ. ຖ້າໄວ້ຢູ່ໃນຊານມັນກະຊິ ມັນຢ້ານມັນຫັກ. ບໍ່ໄດ້ຮ້ອນບໍ່ສາວຮຽນ? ເຈົ້າຢູ່ແດດນະ ບໍ່ໄດ້ຮ້ອນບໍ່? ຍັບຢູ່ນັ້ນເຫຼີ. ຜູ້ສາວບ້ານໃດມີແຕ່ໜ້າຮັກເນາະ. ແມ່ນ ຜູ້ສາວເມືອງນອງເດີອ້າຍ ຜູ້ສາວເມືອງນອງ. ສະບາຍດີ ຜູ້ສາວບ້ານໃດ? ສະບາຍດີ. ອັນນີ້ກໍຄືຜູ້ສາວເມືອງນອງເດີ ບ່າວແກ້ວວິໄລເຂີຍຕາໂອ້ຍ ສາວເມືອງນອງເດີ. ມີແຕ່ຄົນຈົບໆງາມໆ ມາມື້ນີ້ຜູ້ສາວເມືອງນອງມາຫາບ່າວບຸນຕາ ຫຼາຍຄົນເລີຍ. ເຂົາເຈົ້າເຫັນບ່າວບຸນຕາມາ ເຂົາເຈົ້າມາຫາເລີຍເດ້. ເຫັນບ່າວບຸນຕາແລ້ວເຂົາແລ່ນມາຫາ ແລ່ນມາຫາເລີຍ ເຂົາຊິແລ່ນຈັບ. ແມ່ນບໍ່ສາວຍຳ? ຫຼໍ່ບໍ່ບຸນຕາ? ຫຼໍ່ເນາະ ຫຼໍ່ເນາະ ແຕ່ 1 ເປີເຊັນ ບໍ່ຮອດ 100. ອັນນີ້ຄືນ້ອງວິທີລ້າງເຂົ້າປຸ້ນເດີທຸກຄົນ. ເປັນຈັ່ງໃດເນາະ ບ່າວແກ້ວວິໄລ ບໍ່ໄດ້ມາເມືອງນອງບໍ່? ສາວເມືອງນອງຄິດຮອດເດີ. ຜູ້ສາວບ້ານນີ້ຫຼາຍເດ້. ຂະເຍົາ ຂະເຍົາກ່ອນ ແລ້ວກະເອົາມີດມາຕັດ ຕັດເປັນຕອນ ຊິກິນສະບາຍ. ບໍ່ບອກນ້ອງກໍຄືຊິຮູ້ດອກເນາະ. ນ້ອງມັນຖະໜັດເລີຍເດ້ ກ່ຽວກັບຕຳເຂົ້າປຸ້ນຂາຍ ຕຳບັກຫຸ່ງຂາຍ. ຕຳຂາຍບໍ່? ເອີ ຄັນເຈົ້າບໍ່ເຊື່ອ ເຈົ້າເອົາລະແມ່ໝາກຫຸ່ງໃຫ້ລາວຕຳລອງເບິ່ງ. ຄົນງາມໆແບບນີ້ ໂອ້ ເບິດດອກຄົນຈະໄປຊື້ນຳ ຄົນງາມໃຈດີ. ອັນນີ້ເປັນນ້ຳເອົາໄວ້ຢູ່ໃນເຮືອນເລີຍເນາະ ແບບນີ້ເນາະ. ກະກິນເກາະຢາວໃນກົມປະລິຍາເອັນ. ມັກນ້ອງທີ່ລ້າງເສັ້ນເຂົ້າປຸ້ນຄັບ. ໂອ້ ມັກກໍມາຈີບໄດ້ເດີ. ສາວຫຍັງເກາະ? ສາວຍຳ. ສາວຍຳບໍ່? ເອີ ສາວຍຳຈຳໂບ.